ບໍ່ໄດ້ ມັນຝຸ່ນຫຼາຍ ມັນເຫັນ ໂອ້ຍ ແຕ່ບໍ່ຕົກກໍຍັງຝຸ່ນຢູ່ເລີຍນີ້ກະ ເດືອນ 4 ເດືອນ 5 ກໍຕົກ ມັນມີຫຍັງ ມັນມີເປັນຂີ້ໄຄນ້ຳຫັ້ນບໍ່? ແມ່ນ ແລ້ວລະບໍ່? ຊິແລ້ວລະບໍ່? ຂາວງາມອີ່ຫຼີເນາະ. ໂອ້ ເປັນຕາແຊບຢູ່ເດ້ນີ້ ຕົ້ມໃສ່ໝີ່ເດີ. ເອົ້າ ຄັກໄດ໋. ເນາະ ພີ່ນ້ອງເອີຍ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງບ້ານນ້ອງບຸດສະບາເພິ່ນເນາະ ພີ່ນ້ອງເອີຍ. ໄດ້ຊື່ບຸດສະບາໄດ້ແລ້ວ ພີ່ນ້ອງເອີຍ ບັດນີ້ ບຸດສະບາຕາກົມເນາະ. ພໍດີວ່າ ຫຼັງຈາກທີ່ເອົາຮາກມົງຮາກໄມ້ມາໃຫ້ທາງພໍ່ເພິ່ນເນາະ ພີ່ນ້ອງເອີຍ ຊິໄດ້ມາຖາມອັບເດດອາການເພິ່ນກ່ອນວ່າເປັນຈັ່ງໃດແດ່ເນາະ. ຢາທີ່ທາງພໍ່ເພິ່ນຝາກມາໃຫ້ທາໄດ້ດີຂຶ້ນຢູ່ບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ໂອ້ ເນາະ ພີ່ນ້ອງເອີຍ ສະບາຍດີເດີເນາະ. ເປັນຈັ່ງໃດພໍ່ ຫຼັງຈາກທີ່ກິນຮາກມົງຮາກໄມ້ເພິ່ນໄປ ໄຄແດ່ບໍ່? ເອີ ເວົ້າເຂົ້າກໍໄຄ ຍັງຊາຢູ່ ຍັງຊາຢູ່. ແລະ ຢາທີ່ເພິ່ນໃຫ້ທາເດ້ຊະ? ເອີ ທາແຫຼະ ທາ ທາດີຢູ່ບໍ່? ທາ ທາດີຢູ່ ດີຢູ່ຕິ? ດີ ໄຄໆແລ້ວ. ອັນນີ້ມັນຊາຢູ່ ຮ້ອນຢູ່ ຜື່ນນີ້ຮ້ອນ ແຕ່ວ່ານອກມັນເຢັນນີ້. ເຈົ້າໄດ້ຕົ້ມກິນຢູ່ບໍ່ ຮາກໄມ້ເພິ່ນເອົາມາໃຫ້? ຕົ້ມຢູ່ເນາະ. ຊຸມື້ນີ້ກໍຍັງກິນຢູ່ບໍ່? ກິນແຫຼະ ກິນຕະຫຼອດແຫຼະ. ໄຄແດ່ຢູ່ບໍ່? ຍັງ ຕາຍັງແນມບໍ່ເຫັນ ຕາແນມບໍ່ເຫັນບໍ່? ຕາແດງເນາະ ແດງອອກໄປເລີຍພີ່ນ້ອງເອີຍເນາະ. ຂ້າງນີ້ນີ້ບໍ່ປານໃດ ຂ້າງນີ້ແດງແຮງ. ເຈັບບໍ່? ບາດເຈັບເບິ່ງນີ້ ເຈັບເບິ່ງນີ້ ເຊົາເບິ່ງນີ້ກໍເຈັບເບິ່ງນີ້ ເຊົາເບິ່ງນີ້ກໍເຈັບເບິ່ງນີ້. ໄຄແຕ່ມັນບໍ່ໄດ້ວິນ ໄຄໆໄດ້. ເມື່ອຍບໍ່? ເມື່ອຍບໍ່? ມັນເມື່ອຍກໍບໍ່ເມື່ອຍປານໃດ ແຕ່ມັນຊາ ຊາກັບມັນຮ້ອນ ຮ້ອນຄືຖືກໝາກເປັດຢູ່ ຮ້ອນຮຸນ ຮຸນ ຮ້ອນຢູ່ພື້ນ ຢູ່ນອກມັນເຢັນ. ແຕ່ກິນຕະຫຼອດແນວນັ້ນແຫຼະ. ມັນກະຮູ້ສຶກວ່າໄຄຂຶ້ນແນະນຳແດ່ຢູ່ບໍ່? ເອີ ໄຄແດ່ ໄຄແດ່ເນາະ. ແມ່ນ ມັນໃກ້ແລ້ວ ໃກ້ຊິເບິດແລ້ວບໍ່? ຍັງ ຍັງຢູ່ເນາະ. ໂຕທີ່ເພິ່ນນັ້ນນະ ໄດ້ປູກໄວ້ແລ້ວບໍ່ນ້ອງບຸດ? ປູກແລ້ວ ປູກແລ້ວເນາະ. ໂດຍ ໄດ້ມັນເກີດຢູ່ບໍ່? ຍັງບໍ່ເກີດ. ມັນເນົ່າເນາະ. ໄມ້ຍັງບໍ່ທັນມາເນາະ ໄມ້ເນາະ. ຍັງ. ຕັດມາແລ້ວບໍ່ ໄມ້ຊິເຮັດກະຕູບນະ? ຍັງບໍ່ຕັດ ຍັງບໍ່ຕັດ. ໂອ້ຍ ໄປຕັດມາໄວ້ເດີ. ໂດຍ ຈັກໜ່ອຍ ເຮັດຕູບມ້າງອັນນີ້ແຫຼະ ມ້າງເຮືອນຕົວນີ້ແຫຼະ ມ້າງເຮືອນຕົວນີ້ເຮັດ. ມັນຊິເຮັດທັນບໍ່ຊະ? ມ້າງກໍເຮັດໄດ້ແລ້ວຢູ່. ເຂົາກໍຂໍໄວ້ນຳເຮືອນເຂົາແລ້ວ. ຂໍໄວ້ນຳເຮືອນເພິ່ນ. ຕູບ ມັນເອົາ ໂດຍ ໄປວັດໜຶ່ງແລ້ວ. ເນາະ ປຸກຢູ່ນີ້ເນາະ. ໄມ້ໃຜສະລຽງໄປນະ? ໄມ້ພໍ່ນີ້ແຫຼະ ຢ່າ ອັນນັ້ນ ໃສ່ແປ້ນນີ້ແຫຼະ. ອໍ ຊິເຮັດອັນນີ້ນີ້ບໍ່? ບໍ່ ວ່າເຂົາຊິໄປສົ່ງໄມ້ມື້ນັ້ນ. ອໍ ວ່າ ອໍ ວ່າເພິ່ນຊິເອົາໄມ້ມາ ເອົາ ຊິປຸກຢູ່ໝ່ອງໃດສະ? ປຸກອັນນີ້ແຫຼະ ຈະມາຄືນນີ້. ເຂົ້າໃຈ ກະຕູບນະຊິປຸກຢູ່ໝ່ອງໃດ? ມັນນັ້ນແຫຼະ. ຕ່າງໆແລ້ວເຮັດໜ້ອຍແລ້ວກໍເທົ່າຄົນນອນ. ນ້ອງບຸດກໍໄປນອນຢູ່ເຮືອນນ້ອງຈັນເນາະ. ໂດຍ ສະບາຍດີ ສະບາຍດີເນາະ. ໂອ້ ເພິ່ນເຮັດທາງລົງຢູ່ຫັ້ນເລີຍບໍ່? ໂອ້ ເນາະ ເຫັນແຕ່ທາງອັນ ທາງບໍ່ຈັນເພິ່ນຖ່າຍເນາະ ພີ່ນ້ອງ. ດຽວຊິຊວນນ້ອງໆເພິ່ນໄປເລາະເບິ່ງບັນຍາກາດແຄມເຊ ພີ່ນ້ອງເອີຍ. ເຈົ້າກໍຍັງບໍ່ເຄີຍມາບໍ່ນີ້ນະ? ດຽວໄປເລາະເບິ່ງນຳກັນ. ໂດຍ. ມາແຕ່ທາງນັ້ນທາງນີ້ ບໍ່ໄດ້ມາ ຄິດວ່າເຂົາບໍ່ໄດ້ເຮັດບ່ອນນີ້. ອ້າວ ເພິ່ນຊິລົງເອົາຊາຍຢູ່ນີ້ແມ່ນບໍ່? ໂດຍ. ເພິ່ນລົງມາ ເພິ່ນເອົາແລ້ວບໍ່ນີ້? ຍັງ. ຍັງຢູ່. ໂດຍ. ກິນເຂົ້າແລ້ວບໍ່ພໍ່? ກິນແຕ່ນັ້ນ ມາ ກິນຢູ່ນອກ ກິນຢູ່ນອກ ເຮືອນພໍ່ຄົນຕາຍ ເຮືອນຄົນຕາຍ ຢູ່ນອກ. ຄົນຕາຍຫຼາຍເນາະຊ່ວງນີ້ເນາະ ຢູ່ທາງບ້ານອ້າຍກໍ ໂອ້ ມື້ໜຶ່ງສອງສາມຄົນ ປົງຜູ້ນີ້ຜູ້ນີ້ຕໍ່ ປົງຜູ້ນີ້ຜູ້ນີ້ຕໍ່ຢູ່. ມີຄົນເຖົ້າເນາະ. ແມ່ນ ຄົນເຖົ້າ ມີແຕ່ຄົນເຈັບຄົນໂຊ. ແມ່ນ. ອັນນີ້ກໍຄືກັນ. ປີໄວລຸ້ນຕາຍກໍໄວລຸ້ນອີ່ຫຼີເດ້ ບາງປີກໍ ປີນີ້ຄົນເຖົ້າປີ ປີນີ້ຫຼາຍແຮງຄົນຕາຍ. ຕາຍບໍ່ອອກ ໄປໜັກໄປເບົາບໍ່ອອກ. ກໍໄຄແດ່ແຫຼະເນາະ ບັດນີ້ເນາະ. ມັນຊິກິນຍັງຮູ້ສຶກຊ້ຳ ກິນໝົດອັນນັ້ນຮູ້ສຶກແລ້ວ. ກິນໝົດແລ້ວ ແຕ່ວ່າກິນແລ້ວກໍມີຄວາມຮູ້ສຶກວ່າມັນກໍໄຄໆແດ່ຢູ່ເນາະ. ເອົາ ດຽວເອົາ ນ້ອງບຸດໄປຈັບເອົາໝີ່ໃຫ້ໄວ້ ເອົາໝີ່ໃຫ້ໄວ້ຕົ້ມ. ໂອ້ ຂ້ອຍເຫັນແລ້ວບາດນີ້ ຂ້ອຍເຫັນແລ້ວ ສົ້ມ ຊິໃຫ້ນ້ອງວຸດປີນກັນ ປີນໄດ້ບໍ່? ໄດ້. ຕົ້ນນີ້ແຫຼະ ໂອ້ ກິນບໍ່ສົ້ມໝາກຂາມ? ກິນ. ກິນ ບອກນ້ອງບຸດຂຶ້ນເດີ ຫຼືວ່າເຈົ້າຊິຂຶ້ນ? ຂ້ອຍບໍ່ໄດ້ແລ້ວ ຂ້ອຍຂຶ້ນນີ້ຂາສັ່ນໄດ້ເລີຍນີ້. ຂ້ອຍຢ້ານ. ເຈົ້າຢ້ານບໍ່? ໂດຍ. ເຈົ້າເຄີຍຂຶ້ນຢູ່ບໍ່? ເຄີຍ. ຂຶ້ນເລື້ອຍໆ ຂຶ້ນຕະຫຼອດ. ໂດຍ. ກົກໝາກຂາມເຈົ້າບໍ່ນີ້? ບໍ່. ເພິ່ນບໍ່ຮ້າຍບໍ່? ບໍ່. ຄັນໝາກຂາມຫວານເຂົາກໍໃຫ້ ໝາກຂາມສົ້ມເຂົາກໍບໍ່ໄດ້ໃຫ້. ຢ້ານມັນລົ້ມ. ພໍດີເອົາເຍາະຢູ່ເນາະ ດິນກໍພໍດີກະເທີນພີ່ນ້ອງ. ຂຶ້ນບໍ່ໄດ້ດອກຂ້ອຍ ສູງຢູ່ດີເນາະ. ຕົ້ນຕ່ຳກວ່ານີ້ກໍບໍ່ມີບໍ່? ບໍ່ມີ ບໍ່ມີ ມີແຕ່ໝາກຂາມຫວານ. ໂອ້ ໝາກຂາມຫວານແຫຼະແຮ່ງຄັກ. ເຂົາບໍ່ໃຫ້ ເຂົາບໍ່ໃຫ້. ຂ້ອຍຢາກອັນນັ້ນ. ມັນສຸກແລ້ວບໍ່? ຍາມນີ້ສຸກແລ້ວເນາະ. ແຕ່ເບື້ອງລູກມານັ້ນ ຫວານ ຫວານບໍ່? ໝາກຂາມຫວານເຂົາບໍ່ໃຫ້ກິນສົ້ມ. ບໍ່ໄດ້ ເຮົາກໍບໍ່ກິນສົ້ມ ເຮົາເອົາກິນຫວານເດ້. ເອົາ ເຂົາກໍໃຫ້ຕະຫຼອດ. ໝາກຂາມຫວານເພິ່ນ ບໍ່ກິນ. ໝາກຂາມຫວານນະເພິ່ນບໍ່ໃຫ້ກິນສົ້ມ ເພິ່ນຢ້ານມັນສົ້ມເນາະ. ແມ່ນ ເຂົາກິນ. ເອົາຕົ້ນນີ້ນະ ເພິ່ນບໍ່ເອົາໃຫ້ກະ. ໂອ້ ມັນບໍ່ແຊບ ມັນອັນນັ້ນໂພດ. ມັນເປັນແນວໃດ? ມັນສົ້ມແຮງ. ສົ້ມໄດ໋ ຄັນຊິວ່າກິນສົ້ມບໍ່? ບໍ່ແມ່ນນະ ຂຶ້ນບໍ່ໄດ້ນະ ອັນນີ້ນະ. ໂອ້ຍ ເດັກນ້ອຍຂຶ້ນໄດ້ໝົດ. ຮະ? ເດັກນ້ອຍກໍຂຶ້ນ. ແມ່ນເນາະ. ໂອ້ຍ ຊ່າງໝູ່ຂຶ້ນແລ້ວທາງນີ້. ໂອ້ ຂຶ້ນບໍ່ໄດ້ແລ້ວກະຢ່າ. ຂຶ້ນ ໄດ້ແຕ່ເອົາບໍ່ໄດ້. ຂຶ້ນໄດ້ເອົາບໍ່ໄດ້ກໍຊ່ຳເກົ່າແລ້ວ. ມັນອັນນັ້ນ ໝາກມັນຢູ່ໃກ້ກັບ ໄປຊະ ໄປຫາເລາະເບິ່ງບັນຍາກາດຢູ່ແຄມເຊພຸ້ນປະ. ພີ່ນ້ອງເອີຍ ເລາະແຄມເຊກ່ອນພີ່ນ້ອງເອີຍ. ໂອ້ ລົກອີ່ຫຼີເນາະ. ນີ້ ເອົາໝາກກະທັນນີ້ ເອົາໝາກກະທັນນີ້ກິນ ໄປກິນ ຮະ ຍັງນ້ອຍຢູ່. ໂອ້ ພາບບັນຍາກາດພີ່ນ້ອງເນາະ. ຕະກີ້ໃນນີ້ມັນເປັນສວນບໍ່ ໃນນີ້ຕະກີ້? ບໍ່ ມັນເປັນແບບນີ້. ຄືອັນຕົ້ນໝາກໄມ້ຫຼາຍແທ້ຊະ ເພິ່ນເອົາປູກໄວ້ບໍ່? ແຕ່ອັນນັ້ນ ສະໄໝແຕ່ກ່ອນນະ. ໂດຍ. ເຮືອນຄົນ. ເຮືອນຄົນບໍ່ຢູ່ນີ້ແຕ່ກີ້? ແມ່ນ ຢູ່ພີ້ກໍເຮືອນຄົນເບິດ. ເອີ ນ້ຳມັນຂຶ້ນ ມັນຖ້ວມເນາະ. ບໍ່ ເພາະວ່າຄົນ ຫ້ອງນ້ຳໃຜນີ້? ນ້ຳເຮືອນນີ້. ບໍ່ ຊຸມື້ນີ້ລາວກໍຍັງເຂົ້າຢູ່ບໍ່? ບໍ່ ເຂົ້າໄດ້ ບໍ່ມີ ບໍ່ມີແບບວ່າ ເອີ ເອົາໃຫ້ເລີຍ ໃບຈະ ເອີ ເປັນຫຍັງ ເພິ່ນເຮັດທາງໃຫ້ໄປສະບາຍແລ້ວບັດນີ້ເນາະ. ນ້ອງບຸດບໍ່ໄດ້ລົງມາປູກຜັກປູກໝາກແຕງຢູ່ເຊນີ້ບໍ່? ຢ້ານນ້ຳຖ້ວມອີກ. ວ່າຍາມນີ້ກໍຍັງຊິຖ້ວມຢູ່. ບໍ່ຖ້ວມດອກຍາມນີ້. ໂດຍ. ຝົນຕົກແລ້ວ. ໂອ້ ເນາະ ເພິ່ນຈົກພຶບດີນີ້. ບັດຍາມນັ້ນນີ້ໂກນມາໄດ້ນີ້. ຍາມນ້ຳຖ້ວມນີ້ກໍເປື້ອນອີກ. ເພິ່ນແປງຈັກເທື່ອແລ້ວໝ່ອງນີ້ນະ? ສອງສາມເທື່ອແລ້ວ. ບໍ່ ເອົາໄມໂຄນີ້ແຫຼະມາແປງ. ມື້ນັ້ນລົດດຸ. ເອີ ຂ້າງໃນກໍຄືກັນ. ເອີ ໂອ້ ໝ່ອງນີ້ ວ່າຍາມຖ້ວມເດ້ມັນ. ໂອ້ ຄັກກະດີພີ່ນ້ອງເອີຍ. ໂອ້ ບັນຍາກາດເນາະ ງາມພີ່ນ້ອງເອີຍ. ເພິ່ນຊິມາເອົາສາຍບໍ່ ຫຼືວ່າແນວໃດ? ສາຍນີ້ບໍ່? ແມ່ນ. ເຂົາເອົາມາເຮັດທາງນີ້ເດ້. ເອົາມາເຮັດທາງນີ້ບໍ່? ໂດຍ. ເຮັດທາງເຂົ້າບ້ານນີ້ບໍ່? ໂດຍ. ເອີ ໂອ້ ຄັກໄດ໋ຊະ. ເພິ່ນຊິເຮັດທາງຢາງໃຫ້ເລີຍບໍ່? ປູຄອນກຣີດໄດ້ບໍ່? ກໍບໍ່ຮູ້ຄືກັນ. ໂອ້ ບໍ່ໄດ້ມາຫາປາບໍ່? ໄປບອກເພິ່ນເກລືອ ບອກເພິ່ນເກລືອ. ໂອ້ ລົງມາອາບນ້ຳ ເອີ ໂຕນໄດ້ທັງນະ. ເພິ່ນເກລືອ ເຫັນ ເພິ່ນເກລືອ. ປະເຜີຍລົງຖ້ວຍຢູ່. ບັນຍາກາດດີແຮງ. ບັນຍາກາດດີ. ອບ ເພິ່ນຊິໄດ້ແປງໃໝ່ອີກເດ້ນີ້ເນາະ. ຍັງຊິແປງອີກບໍ່ ຫຼືວ່າແລ້ວແລ້ວນີ້? ໜ້າຈະແລ້ວແລ້ວ. ໂອ້ ລົດ ທາງນີ້ມັນເຮັດຍາກ. ລົດຊິຈອດໃນໄດ້ໃສເນາະ. ໄດ້ບໍ່? ເຂົາແປງທາງນັ້ນມັນງາມ. ງາມໆ ພີ່ນ້ອງເອີຍ ບັນຍາກາດເນາະ. ນ້ອງຈັນກໍຄັ້ງແລກບໍ່ນີ້ມານີ້ ທີ່ແຕ່ເພິ່ນເຮັດທາງນີ້ນະ? ໂດຍ ມາແຕ່ທາງພຸ້ນ. ເອີ ບໍ່ໄດ້ມາ. ນ້ຳເລີ່ມໃສແລ້ວບັດນີ້ເນາະ. ໂຕນແມ່ນ້ອງຈັນ ໂຕນນ້ຳນີ້. ເອີ ແຖວນີ້ເພິ່ນບໍ່ເຫັນເພິ່ນປູກຜັກປູກຫຍັງເນາະ. ບໍ່ ພຸ້ນເຂົາປູກ ຢູ່ພຸ້ນບໍ່? ໂດຍ. ປູກໝາກສາລີຍາມນີ້ເນາະ. ໂດຍ. ເພາະວ່າທາງນີ້ປູກບໍ່ງາມ. ມີແຕ່ ມັນມີຫີນນີ້ເນາະ. ບໍ່ແມ່ນ ມັນມີແຕ່ຊາຍ. ມັນມີແຕ່ຊາຍ. ໂດຍ. ເພາະວ່າປູກຜັກມັນກໍບໍ່ງາມ. ອີຫຍັງຫັ້ນນະນ້ອງບົດ? ເຫັດ. ເຫັດມັນຕົ້ນ. ເອີ ນ້ອງ ແລະນ້ອງຊາຍເຈົ້າໄປຫາ. ເອີ ລ້າງເຫັດພີ່ນ້ອງເອີຍ ຍ່າງຄ່ອຍໆເດີ ໄຫຼຕື່ນລົງເລີຍນີ້. ວ່າລົດໃຫຍ່ເພິ່ນກໍລົງມາຮອດພີ້ເລີຍນີ້. ໂອ້ໂຫ ຂຶ້ນໄດ້ຢູ່ບໍ່? ແກ່ບໍ່ຫຼາຍເດ້ເນາະ ແກ່ໜ້ອຍໆເອົາ. ຄົນທີ່ເພິ່ນອັນ ອາບແລ້ວກໍຊັກເສື້ອຜ້າຕາກໄວ້ນີ້ເລີຍບໍ່? ບໍ່ ເມືອຕາກຢູ່ເຮືອນ. ຕາກນີ້ເຂົາກໍ ຕາກນີ້ເຂົາກໍເອົາເລີຍຕິ. ໃຜຊິເອົາ? ເດັກນ້ອຍ. ເອີ ມັນຄືຫຼອກນ້ອຍບັດນີ້ ນ້ອງບຸດ. ມັນບໍ່ມີຕົວໃຫຍ່. ເອົ້າ ຢູ່ຄືເຫັດປວກແທ້ເນາະ. ໂດຍ ຄືເຫັດປວກແທ້. ເຫັດປວກໄດ໋ນີ້ນະ. ບໍ່ ບໍ່ແມ່ນບໍ່? ໄດ້ເທົ່ານີ້ເນາະ. ເພາະວ່າຄົນເຂົາຫາຫຼາຍເດ້. ໂອ້ ບັນຍາກາດພີ່ນ້ອງເອີຍ. ທາງໜ້າກໍຜາ ລ້າງແມ່ນ້ອງຈັນ. ຄົນທີ່ເພິ່ນຍັງບໍ່ມີນ້ຳ ເພິ່ນກໍຫານ້ຳໃນນີ້ບໍ່ ໄປກິນ? ຢູ່ເຮືອນເຈົ້າກໍກິນນ້ຳນີ້ບໍ່? ຈັກອີສັງ ຈັກອີສັງອີຢາຜູ້ນ້ອງ ນ້ອງເອີຍ ຜູ້ທາງນັ້ນກໍອາບນ້ຳປະເປີຍຢູ່ ທາງນີ້ຕັກນ້ຳມື້ກິນອີກເນາະ. ຂີ້ເຫຍື້ອກໍເຂົາຖິ້ມຢູ່ນ້ຳເຊນີ້. ໂອ້ ໄປໄກບໍ່ໄດ້. ເຈົ້າກໍລົງມາອາບຢູ່ນີ້ແຫຼະເນາະ ເຈົ້າກໍເນາະ. ໂດຍ. ຍາມເດືອນ 4 ເດືອນ 5 ແຮງກວ່າແຕ່ ນ້ຳ ນ້ຳແຮງມ່ວນ. ມ່ວນບໍ່? ເພິ່ນລົງມາສອນບໍ່? ໂດຍ ວ່າເຂົາມາສອນ ແລ້ວເຂົາກໍອາບນ້ຳເລີຍ. ໂອ້ ມ່ວນແຮງຍາມເດືອນ 4 ເດືອນ 5 ຄົນເຕັມນ້ຳ. ອັນນີ້ນ້ຳມັນຍັງຫຼາຍຢູ່ເນາະ ນີ້ເນາະ. ໂດຍ. ອາກາດຍັງໜາວ. ຈັກອັນ ໄປສອນກໍໄດ້. ອັນນີ້ສອນບໍ່ໄດ້ເດ້ນີ້ເນາະ ນ້ຳມັນຫຼາຍ. ໄດ້ຄືກັນ ແຕ່ວ່າໜາວ ເຂົາບໍ່ຢາກລົງ. ບໍ່? ກຸ້ງບໍ່? ສອນເອົາກຸ້ງບໍ່? ກຸ້ງແລ້ວກໍປາ. ຈັກປາຫຍັງນ້ອຍໆ ແບບວ່າໂຕມັນເປັນລາຍໆນະ. ນ້ອຍໆ ແຫຼມໆ ຫົວເດ້ ຫົວແຫຼມໆນະ. ປານັ້ນ ປາດິນຊາຍ. ປານ້ຳເຊເພິ່ນວ່າແຊບໄດ໋ພີ່ນ້ອງ. ແຊບ. ກໍຄືປານ້ຳຫ້ວຍມັນບໍ່ແຊບ. ປານ້ຳຫ້ວຍມັນບໍ່ແຊບບໍ່? ແມ່ນ ບໍ່ແຊບ. ປານ້ຳເຊນຳ ປາສະອາດສະອວກ. ປາສະອາດ ສະອາດຢູ່ບໍ່? ເຮົາຂ້າມໄປພຸ້ນນີ້ ມັນເປັນບ້ານຫຍັງນີ້? ຂ້າມໄປພຸ້ນ ບໍ່ມີບ້ານ. ບໍ່ມີບ້ານບໍ່? ມີແຕ່ໄຮ່ຄົນ. ມີແຕ່ໄຮ່ ມີແຕ່ໄຮ່ສວນ. ແລ້ວກໍວິດພູນນີ້ ແລ້ວກໍມີບ້ານຄົນ. ບ້ານຫຍັງ? ບ້ານອາລວຍ. ບ້ານອາລວຍ ໄປທາງເມືອງນອງ. ອັນນີ້ໄປບ້ານອາລວຍພຸ້ນບໍ່ນີ້ນະ? ຂ້າມໄປນີ້ນະ. ໄປທາງນີ້ກໍໄດ້ ແຕ່ມັນຍາກ. ບໍ່ໄດ້ຍາກ ແຕ່ວ່າມັນເມື່ອຍ ຂຶ້ນພູເດ້. ຕ້ອງ ສອງສາມພູ. ໂອ້ ເນາະ ສອງພູ. ຜ່ານພູຜ່ານຫຍັງໄປອີກ. ແຕ່ມັນບໍ່ໄດ້ໄກປານໃດ ແຕ່ມັນ ໂດຍ ມັນເມື່ອຍຂ້າມພູ. ໄປລັດທາງເມືອງນອງແລ້ວມັນໄກ. ນ້ຳນີ້ເລິກບໍ່? ນ້ຳທີ່ມັນອັນໄຫຼຢູ່ຕອນນີ້ ເລິກບໍ່ຢູ່ໝ່ອງ? ກໍເລິກ. ເລິກ. ຍາມເດືອນ 4 ເດືອນ 5 ມັນກໍບໍ່ໄດ້ເລິກ ກໍສ່ຳນີ້. ເຮົາບໍ່ຢູ່ ໃສ່ມອງກໍໃສ່ບໍ່ໄດ້ເດ້ນີ້ເນາະ ນ້ຳມັນໄຫຼ. ໃສ່ໄດ້ ເຂົາອັນນັ້ນ ເຂົາລອຍບໍ່? ໂອ້ ນ້ຳມັນໄຫຼຢູ່. ໄດ້ປາ. ໃສ່ຂ້າງໆຈັ່ງຊີ້ບໍ່? ບໍ່ ແມ່ນ ເຂົາເຈົ້າອັນນັ້ນລອຍບໍ່? ຫຍັງກໍເອີ້ນ ລອຍຕາມມອງຫັ້ນເລີຍ. ຈຳວ່າມັນ ນ້ຳມັນໄຫຼນີ້ ຢ້ານມັນພັດປິວແຫວ່ງໆຢູ່. ປາທີ່ເພິ່ນເອົາໄປຂາຍ ປາທີ່ເພິ່ນຫິ້ວໄປຂາຍຢູ່ເຮືອນນ້ອງຈັນມື້ນັ້ນ ເພິ່ນຫາໃນເຊນີ້ບໍ່? ຫາໃນເຊ. ໄດ້ຫຼາຍເນາະ. ຫຼາຍ ເຂົາຍິງ ເວລານ້ຳຂຶ້ນ. ຂ້ອຍເຫັນ ຂ້ອຍໄປນຳພໍ່ນ້ອງໄຊຕອນນັ້ນ ລາວມີອັນອີຫຍັງໃສ່ກວບໃນຕານີ້ ລາວກໍມຸດລົງໄປຫາຍິງເອົາຢູ່ໃນພື້ນນ້ຳພຸ້ນນະ. ແມ່ນ ຍາມຊິຫາເຂົາກໍເຮັດແບບນີ້. ຄົນເຕັມນ້ຳ ແລ້ວກໍ ປາສ່ຳນີ້ ມັນກໍໃຫຍ່ສ່ຳນີ້ ກວ່ານີ້ກໍມີ. ໂດຍ ມາຫາແຖວນີ້ເດ້ ຫາຢູ່ແຖວນີ້ເດ້. ໂດຍ ຫາແຖວນີ້ແລ້ວກໍເອົາຂຶ້ນພຸ້ນຮອດບ້ານດົງ. ຂຶ້ນບ້ານດົງ ບ້ານດົງນ້ອຍເດ້. ບ້ານດົງນ້ອຍ ບໍ່ແມ່ນບ້ານດົງໃຫຍ່ ກະດຽວວ່າບ້ານດົງໃຫຍ່. ເດືອນ 4 ເດືອນ 5 ໄດ້ ປະມານເດືອນ 1 ເດືອນ 2 ລ້າງເຫັດພີ່ນ້ອງ. ນ້ຳນີ້ກະກິນຢູ່ນີ້ ອາບຢູ່ນີ້ພີ່ນ້ອງເອີຍ ຊັກເສື້ອຜ້າຢູ່ນີ້. ເວລາຝົນຕົກລະກິນບໍ່ໄດ້ ມັນຂຸ່ນລະ ມັນຂຸ່ນລະ. ໂອ້ຍ ແຕ່ບໍ່ຕົກກໍຍັງຂຸ່ນຢູ່ເລີຍນີ້ກະ. ເດືອນ 4 ເດືອນ 5 ກໍເຕັກ ມັນມີຫຍັງ ມັນມີເປັນຂີ້ໄຄນ້ຳຫັ້ນບໍ່? ແມ່ນ. ມັນເປັນຄື ມັນເປັນອີ່ຫຍັງຂຽວໆ ຂຶ້ນຄືເທົານະ. ແມ່ນ. ນ້ອງຈັນບໍ່ໄດ້ມາອາບຢູ່ພີ້ແລ້ວດຽວນີ້ເນາະ ອາບຢູ່. ນ້ອງບຸດກະໄປຕັກກິນຢູ່ພຸ້ນກະໄດ້ ເຮືອນນ້ອງຈັນ. ມັນໄກຕິ? ມັນໄກ. ຕັກກິນຢູ່ນີ້ດີກວ່າ. ໄກກະອົດເອົານີ້ແຫຼະ ເພື່ອຄວາມສະອາດຂອງເຮົາເດ້. ກິນນ້ຳທີ່ເຈາະອັນນັ້ນຍັງໄຄກວ່າໂຕນີ້ເດ້ ຍັງວ່າມັນຄັດກອງມານຳແດ່. ອັນນີ້ຈັກອີ່ຫຍັງອີ່ຫຍາ ບາງເທື່ອມີເຄມົງເຄມີໂຮງງານຫຼາຍຊ້ຳແຖວນີ້. ໂອ້ຍ ຢາໄດ້ຊິເດີນຫາເຂົາ ອັນນັ້ນຖິ້ມແພງພົດ ແຕ່ບ້ານດົກຫັ້ນນະ. ຫັ້ນ ຊຳບໍ່ປິລະ ອີ່ຫຍັງອີ່ຫຍາລະ. ບາງທີກະມີໝາແດ່ ມີໝູແດ່ ມີແບ້ແດ່ ມີໄກ່ແດ່ ເຂົາຖິ້ມໃສ່ນ້ຳ. ຄົນຕາຍກໍຢູ່ນ້ຳເຊ. ເຂົາກໍຍັງກິນຄືເກົ່າ ໂອ້ຍ ມີນ້ຳເດ້ ເນາະ ຊຳບໍ່ປິລະ. ບໍ່ກິນກໍບໍ່ໄດ້ ບໍ່ມີນ້ຳ ບໍ່ມີນ້ຳ. ທາງນ້ອງຈັນສະບາຍແລ້ວບັດນີ້ພີ່ນ້ອງເອີຍ. ແຕ່ກະຄັນຍາມຢາກຫຼິ້ນນ້ຳອາບນ້ຳກະມາຄືເກົ່າແຫຼະເນາະ. ໂດຍ. ມ່ວນເດ້ພີ່ນ້ອງເອີຍ ມາອາບມ່ວນອາບຫຍັງນີ້ແຫຼະ ອາບນ້ຳໝູ່ນ້ຳຄູ່. ຄັນຊ່ຳນີ້ຍັງພໍອາບໄດ້ຢູ່ນ້ຳ ຊ່ວງຝົນຕົກນະ ນ້ຳແດງຈຶ່ງຄືງຢູ່. ຈົນອາບບໍ່ໄດ້. ອາບກະໜຽວກະໂຕຄືເກົ່າຫັ້ນແຫຼະ. ຊ້ຳບໍ່ອາບ. ອັນນີ້ມັນຍັງຂຸ້ນຢູ່ເດ້ນີ້ເນາະ ບໍ່ໄດ້ເອົາໃສກວ່ານີ້ເດ້ນີ້. ມັນດົງອີກຈັກໜ້ອຍ ມັນບົກອີກຈັກໜ້ອຍນີ້ເນາະ. ມັນໃສກໍໃສ ແຕ່ວ່າໃສມັນມີຂີ້ຝຸ່ນ. ມັນບົກອີກຈັກໜ້ອຍດຽວ ເຫັນນ້ຳໃສດຽວ ເຫັນຮອດ ເພາະວ່າອັນນັ້ນເຂົາລ້ຽງຄວາຍເດ້ ເພາະວ່າຄວາຍຢູ່ນ້ຳ. ຄວາຍມັນແມບເນາະ. ຂີ້ຄວາຍຂີ້ງົວ. ໂຢ ມີຮອດຂີ້ຄົນພຸ້ນແຫຼະ. ຍາມມື້ຄືນມາກໍງ່ອຍແຖວພັງນີ້ຈ້ະ. ຜູ້ ມາງຸ້ມຫອຍບໍ່ລະ? ໄປຫາເຫັດ. ໄປຫາເຫັດ. ໄປຫາຢູ່ໃສນະ? ຫາເຫັດແບບນີ້ ຢູ່ໂຮງງານນີ້ເດ້. ໄປທາງນີ້ກໍໄດ້. ໄປທາງນີ້ກໍໄດ້ບໍ່? ໂດຍ. ໃກ້ບໍ່ ໄປທາງນີ້ ລັດໄປ? ບໍ່ໄດ້ໄກ. ຍ່າງລັດໄປນີ້ໃກ້ກວ່າເນາະ. ໂອ້ ອຸ້ມລູກອຸ້ມເຕົ້າໄປຫາເຫັດແລ້ວບໍ່? ໂອ້ ພີ່ນ້ອງເອີຍ. ງາມເນາະ ຄືເຫັດປວກນີ້. ເຫັດປວກປີນີ້ບໍ່ມີເນາະ. ມີ ເຈົ້າບໍ່ໄດ້ໄປ. ມັນບໍ່ມີ. ຂ້ອຍເຫັນເພິ່ນຂາຍຢູ່. ບ້ານເຂົາມີ ແຕ່ບ້ານນີ້ບໍ່ມີ. ບໍ່ມີບໍ່? ທຸກປີກໍບໍ່ມີ. ມັນກໍມີເປັນບາງປີ. ຢູ່ບ້ານອ້າຍປີນີ້ຫຼາຍໆ ປີນີ້ ເຫັດປວກ. ປີນີ້ເຂົາໄດ້ ຍາມນີ້ມີເບິດ. ເຫັດອັນນັ້ນ ເຫັດບົດ. ເອົ້າ ຢ່າຄືແມ່ເຈົ້າແທ້ນະ ແມ່ນບໍ່ ນ້ອງຈັນ? ແມ່ນບໍ່? ນັ້ນນະ. ເອີ. ບໍ່ແມ່ນ. ບໍ່ແມ່ນບໍ່? ຕັກນ້ຳເຊເຮົາລັກເຫັດ ຕັກແລ້ວໄປກິນ. ນ້າສາວ. ຕັກໄປກິນບໍ່ນະ? ແມ່ຕັກໄປກິນຢູ່. ຮະ? ໂອ້ ທາງນີ້ລ້າງເຫັດ ທາງນີ້ໂຕ່ງເອົາໄປກິນຢູ່ເນາະ. ນ້ຳແຊບບໍ່ຢູ່ນີ້ນະ? ໂອ້ ເນາະ. ເອົາໄປກິນ ໄປຫາເຫັດເດ້. ເອີ ຫາເຫັດແບບວ່າເມື່ອຍເຮົາກໍກິນນ້ຳ. ຮ້ອຍນີ້ເນາະ ຕັກເອົານີ້ຜິວໄປພຸ້ນຕຸກໆເລີຍນີ້. ເອີ ແລ້ວລະບໍ່? ຊິແລ້ວແລ້ວບໍ່? ຂາວງາມອີ່ຫຼີເນາະ. ໂອ້ ເປັນຕາແຊບຢູ່ເດ້ນີ້. ຕົ້ມໃສ່ໝີ່ເດີ. ເອົ້າ ຄັກໃດ໋. ຕົ້ມໃສ່ໝີ່ແຊບເດ້. ໂອ້ ແດດມາແລ້ວບັດນີ້. ເຈົ້າ. ໄປຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງເດີ. ໄປ ນ້ອງຈັນ ນ້ອງບຸດ ສະບາຍດີເດີ. ສະບາຍດີ. ໂດຍ.